ສະບາຍດີທຸກຄົນ, ຄລິບນີ້ມາຄົນດຽວເນາະ, ມາເລາະໄຮ່ເລາະສວນ. ພໍດີແມ່ເຖົ້າໃຫ້ອອກມາຮັບພໍ່ເຖົ້າໄປຕັດຜົມເນາະ. ນີ້ບັນຍາກາດສວນກໍຊິຂຽວໆຊະອຸ່ມເນາະ. ມາບ້ານເຈົ້າກໍກິນໝາກມີຄືບ້ານຂ້ອຍຢູ່ບໍ່ເນາະ? ຕອນນີ້ກິນເອົາແທ້ເອົາວ່າເນາະ. ຫຼັງຈາກນັ້ນແມ່ເຖົ້າເພິ່ນກໍໃຫ້ມາເອົາໝາກມີເນາະ ເມືອໄວ້ກິນຢູ່ເຮືອນ. ນີ້ໝາກມີໃຫຍ່ ຮູບຫົວໃຈ ສຸກແລ້ວເດີນີ້ ສຸກແລ້ວນີ້. ເປັນແມງໜ້ອຍໜຶ່ງເນາະ ນົກ ຫຼືວ່າກະຮອກເຈາະ ແຕ່ວ່າເລື່ອງອື່ນໄດ້ຢູ່ເນາະ. ນີ້ ຂວັນມັນກໍນ້ອຍໆ. ມື້ນີ້ພໍ່ເຖົ້າແມ່ເຖົ້າເພິ່ນໃຫ້ເອົາມາກິນເນາະ ໝາກມີຮູບຫົວໃຈ. ເຮົາຊິຮູ້ໄດ້ວ່າມັນສຸກນະ ເຮົາຍ່າງກາຍກົກມັນກໍຊິໄດ້ກິ່ນແລ້ວເນາະ ໄດ້ກິ່ນຫອມໆອອກມາເນາະ ຄ້າຍໆທຸລຽນເລີຍເນາະໂຕນີ້. ດຽວເຮົາກໍມາເຄາະເບິ່ງເນາະ ວ່າແມ່ນໜ່ວຍໃດ. ອັນນີ້ມັນສຸກແລ້ວນີ້ ບີບກໍຍຸບຍັບຍຸບຍັບລົງໄປ. ນີ້ໝາກຫົວໃຈ ຕັດຂວັນ ນີ້ ກໍຊິມີນ້ຳຢາງໄຫຼອອກ. ໝາກນີ້ໜ້າຈະປະມານເກືອບ 20 ເກືອບ 10 ໂລເນາະ ໂຕນີ້. ຢາງມັນຄ່ອຍໄຫຼອອກ ຢາງມັນຄ່ອຍໄຫຼອອກ. ນີ້ ເຮົາຕັດຂວັນອອກເນາະ ເພື່ອໃຫ້ຢາງມັນໄຫຼອອກເນາະ. ມັນຍັງມີຢາງຢູ່ເນາະ. ນີ້ອີກກົກໜຶ່ງເນາະ ພໍ່ເຖົ້າເພິ່ນຊີ້ມືບອກທາງນີ້ເນາະ ໄກ່ໂພນເດີ ເພິ່ນວ່າ. ມີກົກໄກ່ໂພນ ຍິງເອົາກໍໄດ້ ເພິ່ນວ່າ. ຂ້ອຍກໍມາຫາເບິ່ງແລ້ວກໍບໍ່ເຫັນເນາະ ຕອນນີ້ກໍ ນີ້ ມາຫາເລາະຫາສ່ອງເບິ່ງກໍບໍ່ເຫັນແລ້ວ ລູກເຂີຍ. ໄດ້ກິ່ນອ່ອນໆຢູ່ແຖວນີ້ ແຕ່ວ່າບໍ່ຮູ້ຈັກກົກໃດເນາະ ເພາະມັນຫຼາຍກົກຕິດກັນ. ນີ້ທຸກຄົນ ໜ່ວຍໃຫຍ່ເລີຍເນາະ ໂຕນີ້. ອອກຊອກບໍ່ເຫັນ ລູກເຂີຍກໍ ໂອ້ ຄືຊິແມ່ນກົກນີ້ແຫຼະເນາະ. ອ້າວ ຕຽມຕົວແລ້ວ ຂຶ້ນເບິ່ງແລ້ວບາດນີ້ ມີສອງສາມໝາກເທິງແລ້ວເນາະ. ຂຶ້ນດົມເບິ່ງແລ້ວ ໄດ້ແຕ່ກິ່ນເນາະ. ຂຶ້ນດົມ ໂອ້ຍ ແຕ່ຂ້ອຍ ສະພາບການຂຶ້ນກໍທຸລັກທຸເລເນາະ ໄຂມັນຫຼາຍຊ່ວງນີ້ ບໍ່ໄດ້ອອກກຳລັງກາຍເລີຍ ບໍ່ມີຮອດແຮງຊິຂຶ້ນເດ້. ເຄີຍນັ່ງເຮັດວຽກໃນຫ້ອງແອ. ຂຶ້ນ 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 ຂຶ້ນໄປແລ້ວ ເທິງມົດເທິງອີ່ສັງຢູ່ເທິງເນາະ ເທິງມົດດຳມົດແດງ. ໄປດົມເບິ່ງ ໄປເຄາະເບິ່ງກະສອງສາມໝາກກະບໍ່ເຫັນເນາະໂຕນີ້. ເທິງເດາະເທິງບີບເພິ່ນກະບໍ່ເຫັນ ເທິງເຄາະເບິ່ງ ຕັດສິນໃຈລົງມາເນາະ ໂຕນີ້ກະເມື່ອຍເຕີບ ຂຶ້ນກົກໝາກມີກົກດຽວນີ້ກະພໍດີ. ແຕ່ພໍດີມາເຈີແມ່ເຖົ້າເນາະ ແມ່ເຖົ້າກໍວ່າ ກົກຂ້າງໆທາງເດ້ ທີ່ບອກ ຈັ່ງວ່າໄດ້ມາເຫັນກົກນີ້ເນາະ. ນີ້ມາເບິ່ງກົກນີ້ເນາະ ນີ້ທຸກຄົນກໍສັງເກດເບິ່ງເນາະ ໝາກສີມັນຊິສຸກໆ ມັນກໍຊິສີຕ່າງໆໜ້ອຍໜຶ່ງເນາະ. ນີ້ຕົກປາດຢູ່ນີ້ ມັນກໍຊິເຫຼືອງໆໜ້ອຍໜຶ່ງເນາະ ສີມັນຕ່າງກັນເນາະ. ນີ້ມີກິ່ນຫອມໆອ່ອນໆເນາະ ດີຄັກເລີຍໝາກນີ້. ຫຍັບມາບໍ່ໄກກັນປານໃດເນາະ ແມ່ເຖົ້າເພິ່ນກະເລາະຫາເຫັນໝາກໜຶ່ງເນາະ ໝາກໃຫຍ່ກຳລັງສຸກ. ແຕ່ວ່າກະເທີນມາແລ້ວ ເອົາ ເຂົ້າໄປນຳເດີຊາລູກເອີຍ. ອຶບ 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 ນີ້ແມ່ນບໍ່? ໂອ້ ແກັກ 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 ຊື່ໆນີ້ບໍ່ໄດ້ເນາະ. ແມ່ນ ອຸບໆເລີຍໂຕນີ້. ໂອ້ ສຽງຕ່າງແລ້ວເນາະ. ພໍດີແລ້ວກໍໄດ້ຈັງຫວະແລ້ວ ຕັດແລ້ວເນາະ. ໝາກນີ້ໜັກແຮງເລີຍ ໝາກນີ້ ຮັບນ້ຳເກືອບບໍ່ທັນເນາະ ໜັກແຮງເລີຍ. ຕັດແລ້ວກໍຢາງມັນກໍສາວແລ້ວນີ້ເນາະ ຢາງໝາກນີ້. ເກົ່າເນາະ ເຮົາກໍຈະຕັດ ເຮົາກໍຈະສັ່ນລົງເນາະ ໃຫ້ຄວັນມັນລົງລຸ່ມເນາະ ໃຫ້ປາໃຫ້ຢາງມັນໄຫຼອອກເນາະ. ໃນລະຫວ່າງທີ່ວ່າລໍຖ້າຢາງໝາກມີ້ມັນໄຫຼອອກເບິດເນາະ ເຮົາກໍຈະມາເລາະເບິ່ງເນາະ. ນີ້ມີກົກໝາກຕອງເນາະ ໃນສວນນີ້ກໍຊິມີຫຼາຍແນວກິນຢູ່ເນາະ ໝາກໄມ້ ມັນກໍມີກົກໝາກຕອງ ໝາກຕອງກຳລັງສຸກເລີຍເນາະ ເຫັນບໍ່? ກົກນີ້ກໍສູງເຕີບເນາະ ແຕ່ວ່າບໍ່ໃຫຍ່ປານໃດ ແຕ່ວ່າມັນສູງ. ຊ່ວງນີ້ກໍພໍດີຮອດຍາມແລ້ວເນາະ ຕຳໝາກຕອງໃສ່ກະປູເນາະ ພໍດີຄັກເລີຍເນາະ. ແຕ່ຂ້ອຍກໍບໍ່ໄດ້ຂຶ້ນເນາະ ບໍ່ກ້າຂຶ້ນ ສູງ. ນີ້ເຫັນບໍ່ ໝາກເຫຼືອງໆນັ້ນກຳລັງສຸກເນາະ. ເອົາ ຢາງໝາກມີ້ເຮົາກໍອອກຢູ່ເບິດແລ້ວເນາະ ຊິໂຈມຂຶ້ນລໍ້ເນາະ. ຕົວນີ້ກໍໜັກເຕີບເດ້ ເພາະວ່າຄັນຫາມເມືອຮອດຖຽງກໍພໍແຮງເນາະ. ຕົວນີ້ກໍພໍດີເອົາລໍ້ຍູ້ມາໄດ້ສອງໝາກເນາະ ໄດ້ເບົາແຮງໄປຫຼາຍເຕີບເນາະ ຕົວນີ້. ນີ້ໃຫຍ່ສ່ຳໃດເບິ່ງເອົາທຸກຄົນ ຈົນແບບເຕັມລໍ້ເລີຍສອງໝາກເນາະ. ເອົາ ພໍມາຮອດກໍໃສ່ກະສອບເມືອແລ້ວ ລູກເຂີຍກໍບໍ່ມີຫຍັງມາຕ້ອນພໍ່ເຖົ້າແມ່ເຖົ້າ ມີແຕ່ມາເອົາຢ່າງດຽວ ມື້ນີ້ມາຕູດຢ່າງດຽວ. ກະສອບໃຫຍ່ນີ້ກໍພໍດີເຕັມເລີຍເນາະ. ເຮົາກໍຈະເອົາໝາກຕົວມັນບໍ່ເລະລົງກ່ອນເນາະ ເພາະວ່າເອົາໝາກເລະລົງ ພໍດີມັນຊິໝຸ່ນຍອດເຮືອນເນາະ. ມັດກະສອບໝາກມີ້ແລ້ວພໍດີ ປະຈວບເໝາະກັບເຂົາແມ່ເຖົ້າເພິ່ນມາແຕ່ຫາເຫັດເນາະ. ນີ້ ໄດ້ເຫັດເຕັມກະຕ່າເລີຍ. ເຫັດກະເຫັດເປັນເຫັດໄຂ່ເນາະ ຕົວນີ້ກະ ເພິ່ນກະກຳລັງເສຍຕີນ ກຳລັງເລືອກຕົວມັນເລະມັນຫຍັງອອກ ແຍກໂຕດອກຈູມກັບດອກບານເນາະ. ນີ້ ສ່ຳນີ້ພໍດີກິນເນາະ ຖ້າໄດ້ສ່ຳນີ້ມືຂ້ອຍນີ້ ເພາະວ່າມັນຢາກບານໆ ແລ້ວເວລາເຮົາລ້າງມັນອາດຈະເລະເນາະ ມັນກະໝຸ່ນເນາະ. ນີ້ ສ່ຳນີ້ພໍດີຄັກເລີຍນີ້ ສ່ຳໃນມືນີ້. ເຫັດໄຂ່ແມ່ນບໍ່? ເຫັດຂີ້ໄຂ່ຫັ້ນເຫລອ? ອໍ ເຫັດຂີ້ໄຂ່ນະທຸເລດ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂໍໂຕລາໄປກ່ອນເນາະ. ສະບາຍດີ ຝາກກົດໄລກົດຕິດຕາມໃຫ້ເດີ. ບາຍບາຍ.